ເຊີນທ່ານຕິດຕາມຮັບຟັງແຈ້ງການ. ເຖິງອົງການຈັດຕັ້ງລັດ, ສາກົນ, ເອກະຊົນ, ພະນັກງານ, ທະຫານ, ຕຳຫຼວດ, ວິສາຫະກິດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ແລະ ຊາວຄ້າຂາຍ, ຜູ້ນຳໃຊ້ລົດໃຊ້ຖະໜົນທົ່ວນະຄອນຫຼວງວຽງຈັນ. ເລື່ອງ ການກະກຽມປັບປ່ຽນທິດທາງການສັນຈອນຕາມເສັ້ນທາງໃນຂອບເຂດໃຈກາງນະຄອນຫຼວງວຽງຈັນ. ອີງຕາມຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສະບັບເລກທີ 444/ຈນວ ລົງວັນທີ 7 ເມສາ 2023. ອີງຕາມແຈ້ງການຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການປ່ຽນທິດທາງການສັນຈອນໃນຕົວເມືອງນະຄອນຫຼວງວຽງຈັນ ສະບັບເລກທີ 06/ຈນວ ລົງວັນທີ 27 ກັນຍາ 2023. ອີງຕາມໜັງສືຂອງໂຄງການຂົນສົ່ງແບບຍືນຍົງໃນທົ່ວຕົວເມືອງນະຄອນຫຼວງວຽງຈັນ ສະບັບເລກທີ 470/ຍທຄ ຄຂຍຕ ລົງວັນທີ 17 ພະຈິກ 2025. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ພວມດຳເນີນໜ້າວຽກກະກຽມປັບປ່ຽນທິດທາງການສັນຈອນຕາມເກົ້າເສັ້ນທາງໃນເຂດໃຈກາງເມືອງຂອງນະຄອນຫຼວງວຽງຈັນ, ເຊິ່ງມີການຈັດຕັ້ງປະຕິບັດໜ້າວຽກດັ່ງນີ້: ໜຶ່ງ ການປູຢາງຂົວ, ສອງ ຕິດຕັ້ງປ້າຍຈະລາຈອນ, ປ້າຍເຕືອນ, ປ້າຍກຳນົດ, ປ້າຍຫ້າມ ແລະ ອື່ນໆ. ສາມ ຕິດຕັ້ງ ແລະ ປັບປຸງລະບົບໄຟຈະລາຈອນ. ສີ່ ແຕ້ມເສັ້ນຈະລາຈອນ ແລະ ລູກສອນຊີ້ບອກທິດທາງໃສ່ພື້ນຖະໜົນຕາມເສັ້ນທາງທີ່ເປັນເຄື່ອງໝາຍປັບປ່ຽນທິດທາງການສັນຈອນ, ເຊິ່ງລາຍລະອຽດດັ່ງນີ້: ໜຶ່ງ ຖະໜົນແຄມຂອງປ່ຽນເປັນສອງທິດທາງ. ສອງ ຖະໜົນເຈົ້າຟ້າງຸ່ມປ່ຽນເປັນເສັ້ນທາງຂາເຂົ້າ. ສາມ ຖະໜົນສີຖານປ່ຽນເປັນເສັ້ນທາງລົງ. ສີ່ ຖະໜົນຂຸນບູລົມປ່ຽນເປັນເສັ້ນທາງຂຶ້ນ. ຫ້າ ຖະໜົນເຈົ້າອານຸປ່ຽນເປັນເສັ້ນທາງຂາເຂົ້າ. ຫົກ ຖະໜົນຝຣັ່ງຊົວຢີນປ່ຽນເປັນສອງທິດທາງ. ເຈັດ ຖະໜົນໜໍ່ແກ້ວກຸມມານປ່ຽນເປັນສອງທິດທາງ. ແປດ ຖະໜົນມັນທາທຸລາດປ່ຽນເປັນສອງທິດທາງ. ເກົ້າ ຖະໜົນຕໍ່ໜ້າສະຖານທູດຝຣັ່ງປ່ຽນເປັນສອງທິດທາງ. ເພື່ອຫຼີກລ່ຽງຄວາມສັບສົນແກ່ຜູ້ນຳໃຊ້ລົດໃຊ້ຖະໜົນໃນໄລຍະກະກຽມນີ້, ຈຶ່ງນຳໃຊ້ບາງມາດຕະການຄື: ໜຶ່ງ ໂຄງການຈະປົກຫຸ້ມປ້າຍຈະລາຈອນຕ່າງໆທີ່ໄດ້ຕິດຕັ້ງສຳເລັດໃນເກົ້າເສັ້ນທາງໄວ້ກ່ອນ. ສອງ ລະບົບໄຟຈະລາຈອນແມ່ນຈະໃຊ້ລະບົບເກົ່າເພື່ອໃຫ້ການສັນຈອນເປັນໄປຕາມທິດທາງປັດຈຸບັນ. ສາມ ຈຸດທີ່ມີຄວາມຫຍຸ້ງຍາກ ແລະ ມີຄວາມສ່ຽງ ໃຫ້ໂຄງການປະສານສົມທົບເຮັດວຽກຮ່ວມກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອອຳນວຍຄວບຄຸມການສັນຈອນໃນຊ່ວງທີ່ມີການກໍ່ສ້າງ ແລະ ແຕ້ມເຄື່ອງໝາຍຕ່າງໆ. ສີ່ ສຳລັບຜູ້ນຳໃຊ້ລົດໃຊ້ຖະໜົນໃນໄລຍະນີ້ ໃຫ້ສັນຈອນຕາມທິດທາງເດີມ ແລະ ປະຕິບັດຕາມປ້າຍຈະລາຈອນທີ່ມີໃນປັດຈຸບັນ. ສຳລັບວັນ ແລະ ເວລາທີ່ຈະເລີ່ມຈັດຕັ້ງປະຕິບັດການປ່ຽນແປງທິດທາງສັນຈອນຕາມເກົ້າເສັ້ນທາງທີ່ກ່າວມານັ້ນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະອອກແຈ້ງການໃຫ້ທຸກພາກສ່ວນຊາບຕາມພາຍຫຼັງ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນໃນສັງຄົມເພື່ອຊາບ ແລະ ໃຫ້ຄວາມຮ່ວມມື ຄວນລະມັດລະວັງໃນການເດີນທາງໃນໄລຍະດັ່ງກ່າວນີ້ດ້ວຍ. ເຊັນ ແລະ ປະທັບຕາ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ທ່ານ ບຸນຍະວັດ ນິລະໄຊ.